ກາບທັກທາຍສະບາຍດີເນາະ FC ເບິດທຸກຄົນ. ຄລິບນີ້ເຂົ້າມາຢູ່ກັບຊ່ອງຄຳໂພລົດໄຖແຕ່ງ. ຄລິບນີ້ຄຳໂພຊິພາທຸກຄົນໄປໃສ່ຕາລົດເນາະ. ນີ້ ຕິດຕາມຮັບຊົມໄປນຳກັນເນາະ ວ່າມັນຊິຮຸ່ງແຮງສ່ຳໃດ. ໂຕນີ້ຄຳໂພກໍເຄີຍໃສ່ແລ້ວເນາະ ໃສ່ແລ້ວມັນຫັກ ມັນຫັກນຳບ່ອນນີ້ແຫຼະ ມັນສັ້ນເດ້ ນີ້ເດ້ ເຫຼັກໂຕນີ້ມັນບາງ ມັນກໍເລີຍຫັກ. ດຽວໄປໃສ່ອີກເທື່ອໜຶ່ງ. ຕາລົດມັນຊິຢູ່ໃນໝ່ອງນີ້ນະທຸກຄົນ ເດ້ ມັນຊິຢູ່ໃນນີ້ ສອງນັອດນີ້ ມັນຊິອອກມາປະມານນີ້ ຂ້າງນັ້ນ. ຄລິບໜ້າເນາະ ດຽວຄຳໂພຊິສອນວິທີເດີນສາຍໄຟເນາະ ວ່າມັນເປັນປະມານໃດ. ຫຼາຍໆຄົນກໍຖາມຄຳໂພເນາະ ວ່າຕໍ່ຕາລົດແນວໃດ ຕໍ່ໃສ່ໝໍ້ໄຟ ຫຼືວ່າໄຟຈັກ. ຄຳໂພກະຍັງບໍ່ມີໂອກາດໄດ້ສອນເນາະທຸກຄົນ. ດຽວຄລິບໜ້າຄຳໂພຊິມາຣີວິວເປັນຄລິບຍາວເລີຍເນາະ ສອນວິທີເດີນສາຍໄຟ ແລ້ວກະຕໍ່ບວກລົບຈັ່ງໃດຫັ້ນນະ. ຄລິບໜ້າດຽວຄຳໂພສອນ. ນີ້ເບິ່ງສາຍໄຟຄຳໂພກະມາຍຸມາຍະຢູ່ເດ້ ກະຍາກໆຢູ່ແຫຼະ. ອັນນີ້ກະງົງຄືກັນ. ອັນນີ້ກະເປັນແຜ່ນສາກເນາະ ໄຟມັນຊິອອກມາຈາກແຜ່ນສາກນີ້ ກໍໄປສາກໝໍ້ໄຟ ສ້າງຕໍ່ໃຫ້. ແຕ່ອັນນີ້ ຕານີ້ແມ່ນໃສ່ໄຟຈັກກໍໄດ້ ຫຼືວ່າໃສ່ແຜ່ນສາກກໍໄດ້ເນາະ. ນີ້ປະມານນີ້ແຫຼະທຸກຄົນ. ຈັດຊົງໃໝ່ລົດກະຍັງບໍ່ທັນແລ້ວເນາະ. ຄຳໂພຊິໃສ່ເຜົາເບກຫຼັງທຸກຄົນ. ນີ້ໃສ່ເຜົາເບກຫຼັງຢູ່ນີ້ ແບບມີເບກຫັ້ນນະ ລົດໄຖຄຳໂພຊິມີເບກເດີທຸກຄົນບາດນີ້. ເອົາ ຈັ່ງໃດກໍຝາກໃຫ້ທຸກຄົນຕິດຕາມຕໍ່ໄປເນາະ. ດຽວຄຳໂພຊິໃສ່ ຄຳໂພຍັງບໍ່ທັນໄດ້ໄປເອົາເນາະ ຢູ່ເມືອງສອງຄອນພຸ້ນແຫຼະ. ຄຳໂພຊື້ນຳອ້າຍອັນ ໂຊກທະວີຊັບ ທໍ່ຊິງ. ນີ້ແຜ່ນສາກ ແຜ່ນສາກກໍໄດ້ ເຜົາເບກຫຼັງ ເປັນເຜົາມານີ້ ໃສ່ແທນຕົວນີ້ເລີຍ. ກະຍັງບໍ່ມີແຜນອັນຊິເຮັດໝອກເຫຼັກ ແບບງົບມັນຍັງນ້ອຍເນາະ. ເວົ້າ ຄິດເລື່ອງໝອກເຫຼັກແລ້ວ ໂອ້ ຢາກໄດ້ຢູ່ ແຕ່ບໍ່ມີແຜນ ຍັງບໍ່ມີແຜນຊິເຮັດເນາະ ຍັງດົນຢູ່. ແບບໃຊ້ງົບ ມັນກໍຢາກໃຊ້ງົບຫຼາຍເຕີບແຫຼະ ໝອກເຫຼັກນະ 4-5 ໝື່ນບໍ່ຫຼຸດແຫຼະ ຄັນໄດ້ເຮັດຫັ້ນນະ. ກໍເລີຍວ່າ ຂໍອັນເກັບເງິນກ່ອນ ບໍ່ເພິ່ງໄປເຮັດ ປະຢັດກ່ອນ. ເອົາຊົງນີ້ແຫຼະເນາະທຸກຄົນເນາະ. ຂີ່ຊົງນີ້ໄປກ່ອນນີ້ເດ້. ໄປກັນເລີຍ ບໍ່ຕ້ອງເວົ້າຫຼາຍ. ນີ້ ໄປຊິງກ່ອນມື້ນີ້ນະ ຂຶ້ນທາງດຳກ່ອນຈັກບາດ. ແລ່ນແບບໂຫດໆແລ້ວເນາະ. ໄປກັນເລີຍ. ມຸມກ້ອງໃໝ່ ຍັງບໍ່ທັນຢາກລື່ນປານໃດ. ຂັບລົດຍັງບໍ່ທັນຢາກ ບໍ່ຢາກຊິນກັບມຸມກ້ອງໃໝ່. ຍັງແອັກຢູ່ເດ້ ກ້ອງໃໝ່ຍັງແອັກຢູ່ ຍັງເທ່ຫັ້ນນະ. ໄປໆ ດຽວພາໄປຊິງ. ແບບມັນຍັງແບບຍັງງຶກງັກງຶກງັກຢູ່ໃນຄໍນີ້ ມຸມແບບໃໝ່. ໄປ. ທາງເຄື່ອງ. ສາງຫາຍ ສາງຫາຍທຸກຄົນ. ດຽວເຮົາຊິມາຮື້ຕາໂຕນີ້ອອກເນາະ. ນີ້ ເຮົາຊິໃສ່ໂຕໃໝ່ ນີ້ເດ້ ແລ້ວກະຊິເພີ່ມຕາຢູ່ໝ່ອງຕີນມັນນີ້ເນາະ. ແບບມີແຕ່ຕາລົດນະ ເບິ່ງລະບົບໄຟ ມາຍຸມາຍະຢູ່. ດຽວຊິແກະເບິ່ງກ່ອນ. ໂອ້ຍ ປວດຫົວເລີຍ ເຈີກັບລະບົບຕາຫຼາຍໂພດ. ນີ້ເນາະ ແກະໂຕນັ້ນອອກແລ້ວຊິໃສ່ໂຕໃໝ່. ຕາມັນກະຄ້າຍໆກັນ. ດຽວຊິຮື້ໃຫ້ເບິ່ງ. ນີ້ເນາະ ຂອງໃໝ່ ຂອງໃໝ່. ນີ້ເດ້ ມັນຈະເປັນຊົງນີ້. ໂຕນີ້ມັນເກົ່າແລ້ວ ມັນຫຼຸດໄປແລ້ວ. ເອົາໂຕນີ້ມາໃສ່ນີ້. ໂອເຄ ປະມານນີ້. ດຽວຮື້ກ່ອນ. ບາງທີກະດຽວພໍດີແຫຼະ ເພື່ອຕໍ່ຕາລົດແລ້ວຄ່ຳເລີຍ. ຕອນນີ້ກະເວລາອັນ ຈັກໂມງແລ້ວວະ? 5 ໂມງແລ້ວ. ຊ່າງບໍ່ຢູ່ເນາະ ຈັກຊ່າງໄປໃສ ມາບໍ່ເຫັນຊ່າງຊ້ຳ ເຫັນແຕ່ລົດ ລົດຊ່າງສ້ອມຢູ່ຫັ້ນ. ດຽວເຮົາຮື້ຕາລົດອອກກ່ອນ ແລ້ວກະປະກອບຕາຢູ່ຫັ້ນ ແລ້ວກະປະກອບຕາຢູ່ນີ້ໃສ່ ແລ້ວກະຕໍ່ເບິ່ງເນາະ ວ່າມັນຊິເປັນແນວໃດ. ເອົາ ຖ້າເບິ່ງ ນີ້ ອັນນີ້ກະປ່ຽນເອົາໂຕນີ້ເນາະ ໂຕມັນຫັກເຮົາເວົ້ານີ້ ປ່ຽນເອົາໂຕເກົ່ານີ້ ໂຕນ້ອຍນີ້ ນີ້ ພໍດີເລີຍໃສ່ຢູ່ນີ້. ເອົາ ທຸກຄົນ ດຽວຂໍເວລາໃສ່ຕາລົດກ່ອນ. ພໍດີແຫຼະ ຊ່ວງແລງໆ ພໍດີເຫັນຕາລົດມັນຮຸ່ງເນາະ ວ່າມັນຊິແຮງສ່ຳໃດ ແລ້ວມັນກະຊິຄັກສ່ຳໃດ. ເອົາ ຈັດໄປ. ຕໍ່ແລ້ວແຕ່ດົນແຫຼະ ລືມຖ່າຍຄລິບ. ເບິ່ງ ໂຕນີ້ກະໂຕໃໝ່ເນາະ ປ່ຽນໃໝ່ແຫຼະ. ນີ້ ງາມໆ ເທ່ໆ ຮຸ່ງແບບແຮງໆເລີຍ. ໂອ້ຍ ຄືອັນທີ່ຈິງກະຕໍ່ແລ້ວຕັ້ງແຕ່ ກະແຕ່ດົນເຕີບແຫຼະ ຈົນຊິກັບແລ້ວນີ້ນະ. ຈົນຮອດອັນ 9 ໂມງ ມາຕັ້ງແຕ່ເວັນພຸ້ນແຫຼະ. ໂອ້ ມັນບໍ່ແມ່ນເລື່ອງງ່າຍ. ນີ້ ຄວາມຮຸ່ງແຮງມັນກະຊິປະມານນີ້. ແຕ່ອັນນີ້ໝໍ້ໄຟເຮົາອ່ອນແລ້ວເນາະ ກະເລີຍບໍ່ປານໃດ ບໍ່ແຮງປານໃດ. ແຕ່ວ່າຕອນແລກວ່າອັນຕໍ່ຕາລົດແລ້ວ ແລ້ວຊິພາໄປຊິງເນາະ ແຕ່ຄືໜ້າຈະບໍ່ໄດ້ໄປຊິງແລ້ວປານນີ້. ເອົ້າ ເບິ່ງລະບົບໄຟ ເບິ່ງ ຜູ້ ສາຍອີ່ຫຍັງແດ່ ມາຫຍຸ້ງມາຍິງ ພຸ້ນນະ. ຜູ້ ເດີນໄຟເຮົາເບິ່ງ ໂຕນີ້ປິດເປີດ ປຶບ ນີ້ ເປັນສີເຫຼືອງ. ໂອ້ຍ ປະມານນີ້. ອັນນີ້ຄືລະບົບໄຟລົດຄຳໂພເນາະ ບອກເລີຍວ່າສູ້ໄດ້ຮອດລົດ 10 ລໍ້ ລົດ 10 ລໍ້ຍັງເອົາບໍ່ລົງນະ ຄຳໂພເປີດແຫຍ່ໃສ່ເລີຍ ລົດ 10 ລໍ້ຍັງຢ້ານ. ນີ້ ມຸມຂັບມັນເປັນປະມານນີ້ເນາະ. ຖ້າວ່າເຮົາໄປຕາມທາງນີ້ ມັນແບບ ມັນຈະເຫັນເບິດເລີຍ ແຕ່ນີ້ມັນດອກໄຟ ອັນດອກໄຟສາງມັນຮຸ່ງ ກໍເລີຍບໍ່ຄ່ອຍເຫັນ. ອະໄລ ປ່ຽນສີແລ້ວ. ເອົາ ທຸກຄົນ ດຽວຄລິບໜ້າຄຳໂພຊິມາຣີວິວວິທີຕໍ່ເນາະ ແລ້ວກະຊິມາຣີວິວວິທີໃສ່ສາຍສະວິກເນາະນີ້ ແລ້ວກະຊິຣີວິວເບິດເລີຍນະ ວ່າຕໍ່ຈັ່ງໃດ ເດີນສາຍໄຟຈັ່ງໃດຫັ້ນນະ. ເອົາ ທຸກຄົນ ຄລິບໜ້າດຽວຄຳໂພຊິມາຣີວິວລົງ. ຕາຫຼັງເລີຍວະ ອຸ້ຍ ຕາຫຼັງບໍ່ເຫັນເນາະ ບໍ່ໄດ້ເປີດ ໝໍ້ໄຟເຮົາມາມັດຢູ່ພີ້ເລີຍ. ລອງ ຍັງບໍ່ທັນແລ້ວເດ້ນີ້ນະ ລອງຊື່ໆ. ເອົາ ກະຊິມີປະມານນີ້ແຫຼະ ຕໍ່ຕາແລ້ວ ແລ້ວກັບມານອນກ່ອນ ຄືເມື່ອຍເລີຍ ຮູ້ສຶກວ່າມັນແບບ ມັນບໍ່ມີກຳລັງໃຈຢາກເຮັດເລີຍ ຈັ່ງໃດ ມັນໝົດໄຟ ມັນເປັນຊຶມໆ ຈັ່ງໃດກໍບໍ່ຮູ້. ເອົາ ທຸກຄົນເບິ່ງປະມານນີ້ແຫຼະ ນີ້ເນາະ ນີ້ ຍັງມີຫຼາຍຢ່າງຢູ່ທີ່ເຮົາຈະເຕີມເຕັມເຂົ້າໄປ ແລ້ວກະດຽວຊິພາທຸກຄົນໄປເດີນທາງແບບຍາວໆ ຄັກໆ ໄປຊິງແບບໂຄດເວີກເລີຍຫັ້ນນະ. ເອົາ ຕິດຕາມຕອນຕໍ່ໄປທຸກຄົນ. ຄລິບນີ້ກະຊິມີປະມານນີ້ແຫຼະເນາະ ມາແຕ່ເຮືອນກະມາໃສ່ຕາລົດ. ໂອ້ ຕອນແລກວ່າໃສ່ເກືອບຊິບໍ່ແລ້ວເດ້ ແບບມັນ ໂອ້ຍ ບໍ່ຮູ້ແນວຊິ ບໍ່ຮູ້ແນວທີ່ແບບຈະອະທິບາຍລົງຫັ້ນນະ. ໃສ່ຕາລົດກໍເກືອບບໍ່ແລ້ວ ຄິດເບິ່ງ ຄວາມແບບມັນເມື່ອຍຫັ້ນນະ ຈັກເມື່ອຍເລື່ອງຫຍັງກໍບໍ່ຮູ້ ແຕ່ກໍໄດ້ໃສ່ແລ້ວ ແລ້ວຢູ່ນີ້ ແລ້ວກໍຢູ່ໃນຕີນມັນຫັ້ນເນາະ. ກະ ເອົ້າ ປະມານນີ້ແຫຼະ ຄ່າວໆ ປິດຄລິບເນາະ. ຄລິບໜ້າພໍ້ກັນໃໝ່ ດຽວຊິມາຣີວິວລົງ ວ່າງໆ ດຽວຊິມາຖ່າຍຄລິບແບບລະອຽດຍາວໆ ຄັກໆ ໃຫ້ເບິ່ງທຸກຂັ້ນຕອນ ທຸກເສັ້ນທຸກສາຍ. ດຽວຄລິບໜ້າພໍ້ກັນ ຈັດໄປ ດຽວມາສອນວິທີຕໍ່. ເອົາ ບາຍບາຍ ໄປນອນກ່ອນ. ເອົາ ກົດຕິດຕາມແມ່ນບໍ່ເສຍຫາຍ ຈັດໄປ. ໂອ້ຍ ເມື່ອຍ. ເອົາ ຈັດໄປທຸກຄົນ.